ສະບາຍດີ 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 ບໍ່ຢາກສະບາຍ. ໂອ້ ມີໄຂ່ປີ້ງອີກ. ເອົາ ປັ່ນເບິ່ງດູ ນ້ຳປັ່ນ ເອົາສີ ແນວໃດ? ເອົາສີໃດກໍໄດ້ ຂໍແຕ່ມັນຫວານ. ຫວານແບບຄົນຂາຍເນາະ. ເອີ ຄືວ່າຮ້ານນ້ອຍແຄມທາງເນາະ ອັນນີ້ເປັນທາງລົງໄປ ອັນນ່າ ຫາດບ້ານໄຮ່ຜາວຽງ. ອັນນີ້ກໍຜູ້ສາວເພິ່ນກຳລັງຕຽມໄປຫຼິ້ນຫາດ ຜູ້ສາວສີ່ຄົນ. ນ້ອງມາສີ່ຄົນບໍ່ມື້ນີ້? ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ສະບາຍດີທ່ານຜູ້ຊົມເນາະ ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ຖືວ່າມື້ນີ້ຂ້າໄປຕາມຄຳຂໍເນາະ ທາງ FC ຂໍມາວ່າໃຫ້ໄປເກັບພາບບັນຍາກາດຫາດບ້ານໄຮ່ໃຫ້ເບິ່ງແດ່ວ່າຊັ້ນເນາະ. ດຽວຜູ້ຂ້າຈະໄປເກັບພາບບັນຍາກາດໃຫ້ພີ່ນ້ອງເບິ່ງວ່າຫາດບ້ານໄຮ່ນີ້ ເພິ່ນກະກຽມການຊິລົງສົງການນີ້ ເພິ່ນຈະມີວົງດົນຕີມາແລ້ວບໍ່ ຫຼືຈັ່ງໃດເນາະ ຫຼືວ່າຈະໃຫ້ທ່ານຜູ້ຊົມເບິ່ງວ່າມັນງາມສ່ຳໃດເນາະ ຫາດບ້ານໄຮ່ຜາວຽງ. ໄປເບິ່ງນຳກັນເລີຍເນາະ. ອັນນີ້ກໍຜູ້ສາວເພິ່ນກຳລັງຕຽມໄປຫຼິ້ນຫາດ ຜູ້ສາວສີ່ຄົນ. ນ້ອງມາສີ່ຄົນບໍ່ມື້ນີ້? ຖືວ່າມື້ນີ້ເພິ່ນມາສີ່ຄົນ ບໍ່ໄດ້ມາແນວອື່ນເດີມື້ນີ້ເດີ. ກຳລັງຕຽມໄປຫຼິ້ນຫາດແມ່ນບໍ່ມື້ນີ້? ໄປຫຼິ້ນຫາດບ້ານໄຮ່ບໍ່? ອັນເດ ໄປຫຼິ້ນຫາດບ້ານໄຮ່ບໍ່? ແມ່ນແລ້ວເນາະ. ເອີ ຖືວ່າບໍ່ທັນໄດ້ຮອດມື້ ແຕ່ວ່າເພິ່ນໄປຫຼິ້ນກ່ອນ ເພາະວ່າຫາດບ້ານໄຮ່ນີ້ມັນເປັນຫາດດັງ ຖືວ່າດັງພໍສົມຄວນພີ່ນ້ອງ ດັງມາໄດ້ຫຼາຍປີແລ້ວ. ແຕ່ວ່າຜູ້ແຊຜູ້ສາວເພິ່ນກໍນັດຜູ້ບ່າວໄປເດດຢູ່ຫາດຫັ້ນລະ. ໂອ້ຍ ມາແວ່ຊື້ນ້ຳປັ່ນກ່ອນບັດນີ້. ຜູ້ສາວເພິ່ນຂາຍນ້ຳປັ່ນຢູ່ແຄມທາງ ທາງລົງຫາດບ້ານໄຮ່ຜາວຽງ. ໂອ້ ສະບາຍດີ ສະບາຍດີ ສະບາຍດີ. ບ້ານໄຮ່ນີ້ເນາະ. ໂອ້ ເຮືອນຢູ່ນີ້ບໍ? ໂອ້ ສາວຫຍັງເກາະ ລືມແລ້ວມື້ກີ້ນີ້. ສາວວອນ. ເອີ ສາວວອນ. ອາຍຸຈັກປີລະສາວວອນ? ຮະ? ອາຍຸ 28 29 ແລ້ວ. ເອີ 28 29 ເປັນເທົ່າໃດວະ ບວກກັນ? 28 ກັບ 29 ນີ້ບວກກັນກໍຢູ່ໃນ 50 ປາຍ. 50 ປາຍ. ເອີ ເອົາ ຖືວ່າມາອຸດໜູນເພິ່ນເດີ ພີ່ນ້ອງເດີ. ເອີ ຖືວ່າຮຽນຈົບປີໃດລະ? ຮຽນຈົບແຕ່ດົນແລ້ວ. ແຕ່ດົນແລ້ວເນາະ. ໂດຍ. ຈົບ ມ.ໃດ? ມ.7. ມ.7 ເນາະ. ໂອ້ ບໍ່ໄດ້ໄປເຮັດຫຍັງຕໍ່ເລີຍ ຂາຍນ້ຳປັ່ນຢ່າງດຽວ. ຂາຍນ້ຳປັ່ນ. ຖືວ່າຫາດບ້ານໄຮ່ນີ້ ເຂົາເຈົ້າລົງໄປຫຼິ້ນຫຼາຍບໍ່ແຕ່ລະມື້? ຮະ? ຫຼາຍ. ຫຼາຍເນາະ. ໂດຍ. ໂອ້ ມື້ນີ້ ຫຼາຍ. ຫຼາຍເນາະ. ມື້ອື່ນແຮ່ງຫຼາຍ ມື້ອື່ນ. ວັນຫຍັງເຂົາເຈົ້າມັກມາຫຼິ້ນ? ວັນເສົາ ວັນອາທິດ. ວັນເສົາອາທິດເນາະ. ມື້ນີ້ວັນຫຍັງວະ? ມື້ນີ້ວັນສຸກ. ວັນສຸກ. ໂອ້ ມື້ອື່ນຈະໄດ້ມາອີກ. ມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ອ່ະ ຫຼືວ່າຈ່າຍນ້ຳປັ່ນເພິ່ນກ່ອນ ເມົາແຕ່ສຳພາດເພິ່ນຫຼາຍ ແຕ່ກໍບໍ່ມີເງິນຊະກໍບໍ່ຈັກ. ໂອ້ ເນາະ ຍັງ ຍັງ. ນີ້ ເອົ້າ 10,000 ແມ່ນບໍ່? ໂດຍ ຂອບໃຈຫຼາຍເດີ. ຂອບໃຈ ຂອບໃຈ. ໂດຍ. ນີ້ ເອົາສີເຜືອກ. ອັນນີ້ສີເຜືອກເນາະ. ໂດຍ. ຕົວນີ້ແມ່ນຫຍັງຂາວໆນີ້? ມະພ້າວ. ມະພ້າວ. ເອົ້າ ບາຍບາຍກ້ອງແດ່. ບາຍບາຍ. ໄປ ບາດນີ້ເຮົາຈະພາທ່ານຜູ້ຊົມໄປເບິ່ງຫາດນຳກັນ. ຖືວ່າຫາດບ້ານໄຮ່ຜາວຽງນີ້ແມ່ນ ຖືວ່າບັນຍາກາດນີ້ວ່າງາມຫຼາຍເນາະ ຫາດກໍງາມ. ດຽວຈະພາທ່ານຜູ້ຊົມໄປເບິ່ງນຳກັນເລີຍ ໄປ. ຂໍກາບສະບາຍດີເນາະ. ຖືວ່າອັນນີ້ກໍເປັນບໍລິເວນຫາດພີ່ນ້ອງເອີຍ ບໍລິເວນຫາດ ຫາດບ້ານໄຮ່ຜາວຽງ. ຖືວ່າຕອນນີ້ຍັງບໍ່ທັນໄດ້ມີວົງດົນຕີມາລົງເນາະ. ຖືວ່າຕອນນີ້ກໍແມ່ນຍາມແລງໆ ຊາວບ້ານເພິ່ນກໍໄດ້ມາຫຼິ້ນມາທ່ຽວ ມາອາບນ້ຳເນາະ. ກໍເຕັມຢູ່ແຄມນ້ຳພີ່ນ້ອງເອີຍ ນ້ຳໃສໄຫຼເຢັນ. ບໍລິເວນຫາດນີ້ກໍແມ່ນ ທາງເໜືອນີ້ແມ່ນນ້ຳເລິກພີ່ນ້ອງ ແຕ່ວ່າມັນເປັນສອງຄອນເນາະ. ຫາດເປັນຄອນທາງນອກແດ່ກະ ບາງປີນີ້ເພິ່ນຈະມີວົງດົນຕີໄປຕັ້ງຢູ່ຄອນໂຕນີ້ລະພີ່ນ້ອງເອີຍ ດອນໂຕນີ້ເນາະ. ນີ້ ຖືວ່າບາງປີນີ້ເພິ່ນຈະມີສາມວົງເນາະ ວົງດົນຕີ ເພິ່ນຈະມາຕັ້ງຢູ່ບໍລິເວນທ້າຍຫາດນີ້ໜຶ່ງວົງນີ້ ແລ້ວກະບ່ອນນັ້ນອີກໜຶ່ງວົງ. ແຕ່ວ່າປີນີ້ນີ້ເພິ່ນຈະມາຈັກວົງ ຜູ້ຂ້າກໍຍັງບໍ່ຮູ້ວ່າເພິ່ນຈະມາຈັກວົງເນາະ. ແຕ່ຕອນນີ້ຈະມາເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງ. ຖືວ່າຂະໜາດເລີຍ ໄວລຸ້ນພຸ້ນ ປູ້ ຄວັນກຸບເລີຍເນາະ. ຖືວ່າໄວລຸ້ນເພິ່ນມາຫຼິ້ນມາທ່ຽວຢູ່ທີ່ຫາດນີ້ກະ ຍາມແລງໆ ກະຖືວ່າຫຼາຍພີ່ນ້ອງເອີຍ. ລົງມາຖ່າຍຮູບ ລົງມາຫຼິ້ນນ້ຳ ລ້າງລົດລ້າງລາງໄປຊັ້ນລະພີ່ນ້ອງ. ຖືວ່າທັງຜູ້ບ່າວຜູ້ສາວເພິ່ນກໍພາກັນມາຫຼິ້ນ ລົງມາເລາະຫຼິ້ນເນາະ ເຢັນໆ ຍາມແລງໆ. ອັນນີ້ກໍໝວດໜຶ່ງອີກ ຜູ້ສາວເພິ່ນພາກັນລົງມາຫຼິ້ນນ້ຳ ເພິ່ນຈະຕຽມລົງນ້ຳບໍ່ ຫຼືຈັ່ງໃດ ຫຼືຊິຂຶ້ນແລ້ວບໍ່? ຖືວ່າມື້ນີ້ກໍເຫັນຮ້ານໜຶ່ງເນາະ ທີ່ວ່າມາຕັ້ງຖ້າ ແຕ່ວ່າບໍ່ຮູ້ເພິ່ນຂາຍຫຍັງ ສົງໄສຈະເປັນຂາຍຂອງຢູ່ຂອງກິນບໍ່ຈັ່ງໃດເນາະ. ອັນນີ້ກໍເປັນບັນຍາກາດຍາມແລງພີ່ນ້ອງ. ນີ້ເຂົາເອີ້ນວ່າຫາດບ້ານໄຮ່ຜາວຽງ. ນີ້ ອັນນີ້ເປັນຜາວຽງເນາະ. ນີ້ເຂົາເອີ້ນວ່າຜາວຽງ. ໂອ້ ຖືວ່າເປັນພູເຂົາຫີນປູນ ຖືວ່າງາມຫຼາຍ ຢູ່ແຄມແມ່ນ້ຳເລີຍ. ຄືວ່າສາຍເຊກໍໄປຫັ້ນກໍຄົດຂຶ້ນພຸ້ນແຫຼະພີ່ນ້ອງເອີຍ. ຄືວ່າເຊບັ້ງໄຟນີ້ພຸ້ນລະບໍ່ ຖືວ່າປາກເຊນີ້ແມ່ນຕົກໃສ່ນ້ຳຂອງ ຕົກໃສ່ນ້ຳຂອງເນາະ ຢູ່ບ້ານດ່ານປາກເຊພຸ້ນລະພີ່ນ້ອງ ເມືອງໜອງບົກເນາະ. ຄືວ່າຕອນນີ້ຍັງບໍ່ທັນໄດ້ເຫັນວົງດົນຕີມາລົງ ຍັງບໍ່ທັນໄດ້ເຫັນເພິ່ນມາຕິດຕັ້ງ. ເອົາ ຂຶ້ນແລ້ວບໍ່? ຂຶ້ນໄວແທ້. ສາວບ້ານໃດນີ້? ຮະ? ບ້ານນາບໍ່. ເອົາ ເມືອແລ້ວບໍ່?